ໝ່ອງອັນນ້ອງສາວເພິ່ນນອນນີ້ພີ່ນ້ອງ ມັນ ໂອ້ຍ ມັນຫັກໄປເລີຍ ນີ້ ຫຼົ່ນແລ້ວ. ໂອ້ ອັນນີ້ມັນຫຼຸດອອກ ບໍ່ແມ່ນວ່າຈະດຶງອອກເດີເນາະ. ໂອ້ ໂອ້ ປະຕູ ມັນຫັກໄປແລ້ວ. ນີ້ພີ່ນ້ອງ ອຸ້ຍ ອີຫຼ້າເພິ່ນຊ່າງນອນໄດ້ແທ້ລູກ ອັນນີ້ເນາະ. ປ້າ ມັນຫັກໄປແລ້ວນີ້ ນີ້ ມັນຊິໂຍດໃສ່ຫົວໄດ້ນີ້ຫາ. ດຽວເດີ ນີ້ທາງບ່າວຈັນຊິພາພີ່ພານ້ອງມາທຳຄວາມຮູ້ຈັກ ແລ້ວກະມາເບິ່ງຫ້ອງນອນຂອງນ້ອງສາວຂອງນ້ອງທິງເນາະ. ໄປພີ່ນ້ອງເອີຍ ນ້ອງເພິ່ນຢູ່ຢູ່ບໍ່? ຊື່ນ້ອງແນວໃດເກາະ ຊື່ເຈົ້າ? ຊື່ນ້ອງລັງ. ຮະ? ລັງ. ຊື່ລັງ. ໂດຍ ນ້ອງສະລະອັງ ລໍລັງເນາະ. ໂດຍ. ຈັກປີແລ້ວ? ໄດ້ 14. ຮະ? 14. ໄດ້ແລ້ວປະມານເນາະ ປະມານ 14 ເນາະ 13 14 ປີນີ້ແຫຼະພີ່ນ້ອງເອີຍ. ອີຫຼ້າ ອັນຫ້ອງໝ່ອງນອນນັ້ນຫ້ອງເຈົ້າບໍ່ນະ? ໂດຍ. ຟ້າລົມຝົນຕົກມັນບໍ່ປຽກບໍ່ໂທບໍ່ລູກ? ປຽກ. ປຽກເນາະ. ໂດຍ. ເວລາຝົນຕົກເລີຍເຈົ້າເຮັດນີ້ໄດ້ຊະບັດນີ້? ນອນ. ເຈົ້າ ເວລາສົມມຸດວ່າຝົນຕົກລົງມານີ້ ມັນຮົ່ວເດ້ ເຈົ້າເຮັດນີ້ໄດ້? ນອນຢູ່ທາງນີ້. ອອກມາພີ້. ຜ້າ ອັນຜ້າບັດ ອັນມັນຂາດແລ້ວ. ໂດຍ. ເຂົ້ານີ້ກໍໄດ້ບໍ່ນີ້? ໄດ້. ອັນນີ້ໝ່ອງ ລະວັງຫັກເດ້ນ້ອງເອີຍ. ໂຢ ໃສ ເບິ່ງກ່ອນເດີ. ອຶບ ໂອ້ ລະວ່າເຂົາຂົນດິນນີ້ຮົ່ວເບິດແລ້ວ ອັນນີ້ ອັນນີ້ຄືຫ້ອງນອນຂອງລາວເນາະ. ເສື້ອຜ້າໜ້າແພກະມີສ່ຳນີ້ເນາະນ້ອງເນາະ. ໂດຍ. ນອນປິ່ນຫົວໄປທາງໃດ? ນີ້ ປິ່ນໄປພີ້ເນາະ. ໂດຍ. ມີຜ້າຜືນໜຶ່ງ ແລ້ວກະມີອັນໝອນໜ່ວຍໜຶ່ງ ຕາເບິ່ງພີ່ນ້ອງເອີຍ. ໂອ້ຍ ມັນ ເຈົ້າກ້ານອນແທ້ ມັນບໍ່ຢ້ານມັນຫັກບໍ່? ບໍ່. ບໍ່ຢ້ານ. ຢ້ານຄືກັນ ແຕ່ວ່າບໍ່ມີ ເນາະ ບໍ່ມີໝ່ອງນອນ. ໂດຍ. ເຫັນວ່າແມ່ເຈົ້າວ່າ ເຈົ້າອັນບໍ່ກ້າໄປຫຼິ້ນນຳໝູ່ບໍ່? ໂດຍ. ເປັນຫຍັງຄືບໍ່ກ້າໄປຫຼິ້ນນຳໝູ່? ແບບອາຍບໍ່? ອາຍໝູ່ບໍ່? ອາຍໝູ່. ເປັນຫຍັງຄືອາຍ? ເປັນຫຍັງ ຊິອາຍເຮັດຫຍັງ? ບອກລາວບ່າວຢູ່ເນາະ. ອາຍແບບເຮົາ ເຮືອນເຮົາມັນຂີ້ລ້າຍບໍ່? ໂດຍ. ເນາະ ເນາະ ບໍ່ເປັນຫຍັງນ້ອງ ບໍ່ເປັນຫຍັງເນາະ. ລາວບ່າວພາຂຶ້ນ ພາພີ່ພານ້ອງຂຶ້ນມາເບິ່ງເນາະ. ບໍ່ຕ້ອງອາຍເດີ ເນາະ ບໍ່ຕ້ອງອາຍ ບໍ່ຕ້ອງອາຍ. ພີ່ນ້ອງ ໄປລ້ຽງງົວນີ້ ເພິ່ນອັນນັ້ນບໍ່? ເອົາ ບໍ່ແມ່ນເນາະ ອາຍເດ້ນ້ອງ ລາວໄຫ້ເດ້ນີ້. ເອີຍ ອັນ ລາວບ່າວຂໍໂທດເນາະ ອັນ ເປັນຫຍັງຄືໄຫ້ລູກ? ເວົ້າເລື່ອງໝູ່ ເປັນຫຍັງຄືໄຫ້? ອາຍ. ອາຍ. ໂດຍ. ອາຍໝູ່ແມ່ນບໍ່? ອາຍແບບ ໝູ່ອາຍເຮືອນອາຍຫຍັງ. ອາຍແບບວ່າເວົ້າເຖິງໝູ່ແຫຼະ ໝູ່ເຮືອນ ມີເຮືອນຫຼັງໃຫຍ່ຢູ່ເນາະ ສະບາຍ ເຮົາກໍເລີຍຕາມໃຈ ບັດນີ້ກໍເລີຍໄຫ້. ບໍ່ເປັນຫຍັງເນາະ ເຮົາເຮືອນຫຼັງນ້ອຍກະດຽວຄ່ອຍເກັບຄ່ອຍຫາເອົາເນາະ. ສັກມື້ໜຶ່ງເຮົາກໍອາດຈະມີເນາະນ້ອງເນາະ. ໂດຍ. ອາດຈະມີຄືໝູ່ເດີເນາະ. ເນາະ ໂອ້ຍ ຕັດພາບມາທາງພີ້ກັນພີ່ນ້ອງເອີຍ. ນີ້ ລົດລາງຄ້າງຢູ່ນີ້ເລີຍເນາະ ແກ່ດິນຊາຍລົງມານີ້ວ່າລົດເສຍວ່າຊັ້ນ ລົດຕາຍແລ້ວ. ກໍເລີຍຄ້າງຢູ່ນີ້ ລົດຄັນນີ້ ໂອ້ຍ ເນາະ. ທີມຊ່າງເພິ່ນພີ່ນ້ອງ ທາງພີ້ເພິ່ນມາເຄິ່ງຊາຍເນາະ. ຫີນຍັງຫຼາຍເນາະ ຫີນເນາະ. ຫຼາຍ. ຊິໄດ້ໃຫ້ເຂົາ ເພິ່ນຍູ້ຂຶ້ນໄປໄວ້ເທິງພຸ້ນແຫຼະຊັ້ນ ອັນນີ້ພີ່ນ້ອງເອີຍເນາະ. ທີມຊ່າງ ສະບາຍດີຊ່າງ. ໂອ້ຍ ຍັງບໍ່ແລ້ວເນາະ. ຍັງ. ມັນບໍ່ງ່າຍເລີຍ. ມື້ວານນີ້ຊື້ອັນດິນບລັອກກັບປູນມາໃຫ້ ຖ່າຍຄລິບແລ້ວລົບຖິ້ມພີ່ນ້ອງເອີຍ. ໂອ້ຍ ເນາະ ໄປເຜີລົບ ຄິດວ່າເປັນຄລິບເກົ່າ. ມື້ນີ້ກໍເລີຍມາຫາອີກກ່ອນເນາະ. ມີຫຍັງບໍ່ພໍອີກມື້ນີ້? ພໍແລ້ວ. ພໍແລ້ວ. ໂດຍ. ຊື້ຫຍັງເພີ່ມບໍ່? ຊື້ສອງເປົາຫັ້ນແຫຼະ. ຊື້ປູນ ຊື້ປູນຫັ້ນ ຊື້ປູນສອງສອບ. ໂດຍ. ສອບເທົ່າໃດ? ສອບລະແສນ. ພໍດີຊິມາຈ່າຍເງິນຄ່າປູນໃຫ້ລະກ່ອນຊະມື້ນີ້ພີ່ນ້ອງເອີຍເນາະ. ໃຊ້ອັນ ເອົາ M100 M100. ຈັກຄົນຊ່າງ? ສາມ. ສາມ. ເອົາຊື້ມາສີ່. ໂອ້ ອັນນີ້ຍັງຫຼາຍເດ້ນີ້ພີ່ນ້ອງເນາະ ໂຕນີ້. ໂອ້ຍ ພໍ ພໍ ເຮັດຫຍັງນີ້ ຄືດຶງກັນໄປຊີ້ນີ້? ໂອ້ ແບບນີ້ບໍ່ນີ້? ຂຶ້ນໄດ້ພູນ. ໂອ້ ເອົາ ເລິກ ຮຶບ ຮຶບ ໃຫ້ກວ່າອັນຈູງງົວນີ້ເນາະ. ໂອ້ຍ ເລິກຄັກໂຕນີ້ພີ່ນ້ອງເອີຍ ໄດ້ແບບຂຶງອ່ອງຕອງ. ບໍ່ປາຂອງນ້ອງແກ້ວເພິ່ນໂຕນີ້ເນາະ ຄອບຄົວຂອງນ້ອງທາງນີ້ ພໍດີເສັດສິ້ນບາດນີ້ພີ່ນ້ອງເອີຍເນາະ. ຮຽບຮ້ອຍ. ແຕ່ມື້ອື່ນພຸ້ນແຫຼະຊິມາຈ່າຍເງິນໃຫ້ເດີ. ໂດຍ. ເນາະ ຫາກົດເງິນກ່ອນ. ມື້ນີ້ມີແຕ່ຈ່າຍຄ່າປູນກ່ອນມື້ນີ້ພີ່ນ້ອງເອີຍ ເພາະວ່າເງິນບໍ່ໄດ້ກົດມາ. ຄ່າປູນສອງອັນ ສອງເປົາເນາະ ເປົາລະແສນແມ່ນບໍ່? ໂດຍ. ປຶບ ເອົາ ທຳການໂບກບາດນີ້ພີ່ນ້ອງເອີຍ. ຄືຊິແລ້ວຢູ່ດອກມື້ນີ້ເນາະ ໂບກແລ້ວກໍເທພື້ນເນາະ. ອ່ະ ໃຫ້ຊ່າງເພິ່ນທຳໜ້າທີ່ເພິ່ນໄປກ່ອນພີ່ນ້ອງເອີຍເນາະ. ດຽວມື້ອື່ນຊິມາອັບເດດເບິ່ງໂຕນີ້ເນາະ ໃຫ້ເພິ່ນເອົານ້ຳເອົາໃນໃສ່ ເອົາຜັກເອົາຫຍ້າໃສ່ພີ່ນ້ອງເອີຍ. ໂທ້ ອ່ະ ພີ່ນ້ອງເອີຍເນາະ ຕັດພາບມາທາງເຮືອນຂອງນ້ອງງາມເພິ່ນເນາະ. ໂດຍ. ອັນ ອຸ້ຍ ຄືຂັງຄັກແນ່ແທ້ອັນນີ້ ເຮືອນ. ນ້ອງຂໍທີ່ນອນ. ຮະ? ນ້ອງຂໍທີ່ນອນ. ໂອ້ ນ້ອງອັນ ນ້ອງທັນເພິ່ນນະບໍ່? ໂດຍ. ເພິ່ນມາຢູ່ນຳເຈົ້າ. ໂດຍ. ມານອນນຳ ອາໄສພັກເຊົານຳ. ໂດຍ. ສະບາຍດີເດີເນາະ. ສະບາຍດີ. ອັນເກືອປາເບິດແລ້ວ ເອົາຫຍັງເກືອມັນ? ຍັງບໍ່ທັນຫາແຫຼະ. ຍັງບໍ່ທັນຫາ. ໂດຍ ຈັກຊິເອົາຫຍັງ. ເບິດໄດ້ຈັກມື້ແຫຼະ? ຍັງໜ້ອຍໜຶ່ງ. ໂອ້ ຍັງຢູ່. ໂດຍ. ເອົາເປືອກເອົາຮຳຫັ້ນແຫຼະເນາະ. ຮຳກໍບໍ່ມີ. ບໍ່ມີໃຜສີ. ໂດຍ. ຄັນລາວເອົາສີລາວກໍບໍ່ໃຫ້ແຫຼະ. ອັນວ່າລາວກໍ ໃຜສີກໍໃຜເອົາແຫຼະເນາະ. ໂດຍ. ກ້ວຍກໍບໍ່ມີ ມີແຕ່ສວນກ້ວຍເຂົາ. ຈັກຊິເຮັດຈັ່ງໃດຊັ້ນບາດນີ້ເນາະ. ຫາຂຸດປວກຂຸດອັນນັ້ນ ເກືອຖ້າເດີ. ໂດຍ. ເນາະ ມາຮອບໜ້າເພິ່ນຊິຊື້ມາໃຫ້ເນາະ. ໂດຍ. ນ້ອງທັນເພິ່ນນອນເຮືອນຕົວເອງບໍ່ໄດ້ ມັນເປັນຫຍັງເຮືອນລາວ? ມັນນ້ອຍໂພດ. ມັນນ້ອຍ. ໂດຍ ລາວຂີ້ອາຍຄືກັນ. ນ້ອຍແລ້ວກໍມັນຮ້າງເນາະ ເຮືອນລາວເນາະ. ໂດຍ. ຝົນຮົ່ວຝົນອັນນັ້ນເລີຍ ແມ່ນແຕ່ເກົ່າແມ່ນບໍ່? ໂດຍ. ນີ້ເດ້ພີ່ນ້ອງເອີຍເນາະ. ອັນນີ້ນັ້ນເຫັນແມ່ນ້ອງທິງເພິ່ນວ່າ ເປັນອັນຫ້ອງນອນຂອງຜູ້ສາວນ້ອຍເພິ່ນວ່າ. ໂດຍ. ລູກສາວລາວ. ໂດຍ. ນ້ອງຂອງອາທິງບໍ່? ໂດຍ. ເປັນອັນຫ້ອງນອນຜູ້ສາວ. ໂອ້ຍ ຂໍໂທດຂໍອະໄພພີ່ນ້ອງເອີຍເນາະ. ເບິ່ງເດີເນາະ ພີ່ນ້ອງເນາະ. ມັນຫຼອກ ມັນຫັກ ໄມ້ມັນກະຫຼຸດອອກເບິດແລ້ວເດ້ພີ່ນ້ອງເອີຍເນາະ. ຕອນນີ້ນ້ອງເພິ່ນຢູ່ບໍ່? ຢູ່ ຢູ່. ພາບ່າວຈັນໄປເບິ່ງ ໄປຖາມນ້ອງເພິ່ນແດ່ ໄປທຳຄວາມຮູ້ຈັກກັນ. ເຄີຍເຫັນຜ່ານຢູ່ພີ່ນ້ອງ ແຕ່ບໍ່ເຄີຍສຳພາດນ້ອງເພິ່ນຈັກເທື່ອ. ໄປພີ້ ໄປພີ້ ນ້ອງງາມ ພາມາເບິ່ງອັນເຮືອນລາວນີ້. ອັນນີ້ພີ່ນ້ອງເອີຍເນາະ ອັນນີ້ນັ້ນໝ່ອງອັນນ້ອງສາວເພິ່ນນອນນີ້ພີ່ນ້ອງ. ມັນ ໂອ້ຍ ມັນຫັກໄປເລີຍນີ້. ດົນແລ້ວ. ໂອ້ ອັນນີ້ມັນຫຼຸດອອກ ບໍ່ແມ່ນວ່າຈະດຶງອອກເດີເນາະ. ໂອ້ ໂອ້ ໂຕ ແລ້ວ ນີ້ພີ່ນ້ອງ ອຸ້ຍ ອີຫຼ້າ ມັນຊ່າງນອນໄດ້ແທ້ລູກ ອັນນີ້ເນາະ. ປ້າ ມັນຫັກໄປແລ້ວນີ້ ນີ້ ມັນຊິໂຍດໃສ່ຫົວໄດ້ນີ້ຫາ. ດຽວເດີ ຜູ້ພີ່ນ້ອງ ມັນ ໂອ້ຍ ມັນຄ້ຳໄວ້ຊື່ໆ ບໍ່ຕ້ອງແຮງດອກ ຢ່າເປັນໂທດນະຂ້ອຍເນາະ. ຢ່າງນ້ອຍນ້ອງເພິ່ນບໍ່ມີໝ່ອງນອນ ອັນນີ້ສ່ອງຢູ່ນີ້ກໍໄດ້ແມ່ນບໍ່? ໂອ້ຍ ເນາະ ອັນນີ້ຄືເຮືອນພໍ່ປູ່ແມ່ຍ່າຂອງນ້ອງງາມເນາະ ຫຼືວ່າເຮືອນຂອງນ້ອງທິງເດີພີ່ນ້ອງເດີເນາະ. ເປັນພາບທີ່ຫຼາຍຜູ້ຫຼາຍຄົນເນາະ ໃຫ້ຄວາມສົນໃຈວ່າ ໂອ້ ວ່າຊັ້ນພີ່ນ້ອງເອີຍເນາະ ສົງສານຄອບຄົວນີ້ແຮງ ຢາກໃຫ້ທາງບ່າວຈັນມາຖ່າຍທຳອີກແດ່ວ່າຊັ້ນພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນຊິພາພີ່ພານ້ອງມາທຳຄວາມຮູ້ຈັກ ແລະກະມາເບິ່ງຫ້ອງນອນຂອງນ້ອງສາວຂອງນ້ອງທິງເນາະ. ໄປພີ່ນ້ອງເອີຍ ນ້ອງເພິ່ນຢູ່ຢູ່ບໍ່? ມາແຕ່ລ້ຽງງົວ. ໂອ້ ອີຫຼ້າເພິ່ນໄປລ້ຽງງົວບໍ່? ໃສຜູ້ນີ້ບໍ່? ສະບາຍດີເນາະ. ສະບາຍດີ ມາພີ້ ມາພີ້ ນ້ອງງາມ ມາຢືນຮຽງກັນພີ້. ຖອດໝວກອອກເລີຍບໍ່? ຖອດໝວກອອກແດ່ເນາະ. ຮ້ອນບໍ່? ມາແຕ່ລ້ຽງງົວນະພີ່ນ້ອງເອີຍເນາະ. ຊຸດເພິ່ນ ຊຸດລົງຕົມຢູ່ເນາະ. ງົວຈັກໂຕງົວນະ? ຮະ? ລ້ຽງງົວພາ ລ້ຽງງົວເພິ່ນ. ອັນ ລະເວົ້ານີ້ ນີ້ໃສ່ເຈົ້ານີ້ ຟັງສຽງແດ່. ໂອເຄເນາະ. ຊື່ນ້ອງແນວໃດເກາະ? ຊື່ເຈົ້າ? ຊື່ນ້ອງລັງ. ຮະ? ລັງ. ຊື່ລັງ. ໂດຍ ນ້ອງສະຫຼະອັງ ລໍລັງເນາະ. ໂດຍ. ຈັກປີແລ້ວ? ໄດ້ 14. ຮະ? 14. ໄດ້ແລ້ວປະມານເນາະ ປະມານ 14 ເນາະ 13 14 ປີນີ້ແຫຼະພີ່ນ້ອງເອີຍ. ເປັນນ້ອງສາວຂອງນ້ອງທັນເນາະ. ນ້ອງຕິດກັນກັບນ້ອງທັນເພິ່ນນີ້ພີ່ນ້ອງເອີຍ. ອີຫຼ້າ ອັນຫ້ອງໝ່ອງນອນນັ້ນຫ້ອງເຈົ້າບໍ່ນະ? ໂດຍ. ພາລົມຝົນຕົກມັນບໍ່ປຽກບໍ່ໂທບໍ່ລູກ? ປຽກ. ປຽກເນາະ. ໂດຍ. ເວລາຝົນຕົກເລີຍເຈົ້າເຮັດຈັ່ງໃດຊັ້ນບັດນີ້? ນອນ. ເຈົ້າ ເວລາສົມມຸດວ່າຝົນຕົກລົງມານີ້ ມັນຮົ່ວເດ້ ເຈົ້າເຮັດຈັ່ງໃດ? ນອນຢູ່ທາງນີ້. ອອກມາພີ້. ອັນ ລະບ່າວ ພາລະບ່າວຂຶ້ນໄປເບິ່ງໝ່ອງນອນໄດ້ບໍ່? ໄດ້. ໄດ້ເນາະ. ໂດຍ ຂໍໂທດຂໍອະໄພເດີ. ອັນ ນ້ອງງາມກໍຂຶ້ນໄດ້ບໍ່? ໄດ້. ຂຶ້ນເຮືອນພໍ່ປູ່ແມ່ຍ່າໄດ້ຢູ່ເນາະ. ຢ້ານບໍ່ເສຍ ອັນ ຢ້ານບໍ່ຜິດຮີດ. ເອົາ ພາຂຶ້ນເບິ່ງນະ ກໍຂຶ້ນກັບນ້ອງງາມກໍໄດ້ໄປເນາະ. ທຳຄວາມຮູ້ຈັກກັບນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ນ້ອງລັງເນາະ ອາຍຸກໍປະມານ 14 ພີ່ນ້ອງ 14 ປີເນາະ. ນ້ອງເພິ່ນມາແຕ່ລ້ຽງງົວເນາະ. ຂໍຂຶ້ນເບິ່ງຫ້ອງຜູ້ສາວນີ້ເດີເນາະ. ໂອ້ ພີ່ນ້ອງເອີຍ ລະວັງເດ້ ມັນຫັກໝົດແລ້ວ. ເບິ່ງເດີ ເບິ່ງເດີເນາະ. ໂອ້ ທຸກຍ່າງກ້າວຢູ່ດ້ວຍຄວາມລະມັດລະວັງເດ້ພີ່ນ້ອງເອີຍ ເຮືອນນ້ອງເພິ່ນນີ້. ໂອ້ ໂອ້ຍ ເຮີ້ຍ ມັນສຽງลั่ນ ນີ້ ມັນຫັກໄປແລ້ວນີ້. ອ້າວ ເບິ່ງນ້ອງງາມ ອັນນີ້ຜ້າ ອັນ ຜ້າບັດ ອັນ ມັນຂາດແລ້ວ. ໂດຍ. ເຂົ້ານີ້ກໍໄດ້ບໍ່ນີ້? ໄດ້. ອັນນີ້ໝູ່ ລະວັງຫັກເດ້ນ້ອງເອີຍ. ໂຢ ໃສ ເບິ່ງກ່ອນເດີ. ອຶບ ໂອ້ ລະວ່າເຂົ້າເບິ່ງແດ່ພີ່ນ້ອງເອີຍ. ເອົາລູກເບິ່ງ. ເຢັນ ຫົວເດ້ເດ້. ອັນນີ້ໝ່ອງນອນຂອງເຈົ້າ. ໂດຍ. ເອົາເຂົ້າໄປນັ່ງເບິ່ງຢູ່ ນັ່ງນຳນ້ອງອັນນັ້ນເບິ່ງຢູ່. ມັນຢາກເຮີນະ ເຮົາເວລາໂຍກະ. ນັ່ງແບບນັ້ນ ນອນໄປພຸ້ນເນາະ. ອັນນີ້ສົ້ງເສື້ອນ້ອງເພິ່ນເນາະ. ໂດຍ. ອັນນັ້ນມັນເປັນເສື້ອໝອນໝ່ອງນ້ອງເພິ່ນບໍ່? ໂດຍ. ມຸ້ງບໍ່ມີວ່າຊັ້ນເນາະ. ເອົ້າ ກາງຄືນມານອນບໍ່ໄດ້ກາງມຸ້ງ. ໂດຍ. ອັນນີ້ນ້ອງງາມເພິ່ນພາຂຶ້ນມາເບິ່ງຫ້ອງນອນຂອງອັນນ້ອງລັງເພິ່ນເນາະ. ໂອ້ຍ ວາງສັງກະສີກະຊອດເດ້ພີ່ນ້ອງເອີຍເນາະ. ຝົນຕົກຝົນດິນນີ້ຮົ່ວເບິດແລ້ວອັນນີ້. ອັນນີ້ຄືຫ້ອງນອນຂອງລາວ. ເນາະ ເສື້ອຜ້າໜ້າແພກໍມີສ່ຳນີ້ເນາະນ້ອງເນາະ. ໂດຍ. ນອນປິ່ນຫົວໄປທາງໃດ? ປິ່ນໄປພີ້ເນາະ. ໂດຍ. ມີຜ້າຜືນໜຶ່ງ ແລ້ວກະມີອັນໝອນໜ່ວຍໜຶ່ງ ຕາເບິ່ງພີ່ນ້ອງ. ໂອ້ຍ ເຈົ້າກ້ານອນແທ້ ມັນບໍ່ຢ້ານມັນຫັກບໍ່? ບໍ່ ບໍ່ຢ້ານ. ຢ້ານຄືກັນ ແຕ່ວ່າບໍ່ມີ ເນາະ ບໍ່ມີໝ່ອງນອນ. ໂດຍ. ພີ່ນ້ອງເອີຍ ອັນນີ້ສາດ ບ່າວຈັນຈຳໄດ້ຢູ່ ບ່າວຈັນນັ້ນແບ່ງມາໃຫ້ເນາະ. ເຮັດອັນນ່າ ປູເຮືອນນ້ອງງາມເພິ່ນ ເຫຼືອຈາກເຮືອນນ້ອງງາມເພິ່ນ ແລ້ວກະແບ່ງມາໃຫ້ນ້ອງເພິ່ນໃຊ້ ພີ່ນ້ອງເອີຍ. ເຫັນວ່າແມ່ເຈົ້າວ່າ ເຈົ້າອັນ ບໍ່ກ້າໄປດິນນຳໝູ່ບໍ່? ໂດຍ. ເປັນຫຍັງຄືບໍ່ກ້າໄປດິນນຳໝູ່? ແບບອາຍບໍ່? ອາຍໝູ່ບໍ່? ອາຍໝູ່. ເປັນຫຍັງຄືອາຍ? ເປັນຫຍັງ ຊິອາຍເຮັດຫຍັງ? ບອກລາວເບົາຢູ່ເນາະ. ອາຍແບບເຮົາ ເຮືອນເຮົາມັນຂີ້ລ້າຍບໍ່? ໂດຍ. ເນາະ ເນາະ ບໍ່ເປັນຫຍັງນ້ອງ ບໍ່ເປັນຫຍັງເນາະ ລາວເວົ້າ ພາຂຶ້ນ ພາພີ່ພານ້ອງຂຶ້ນມາເບິ່ງເນາະ ບໍ່ຕ້ອງອາຍເດີ ເນາະ ບໍ່ຕ້ອງອາຍ ບໍ່ຕ້ອງອາຍ. ພີ່ນ້ອງ ໄປລ້ຽງງົວນີ້ ເພິ່ນອັນນັ້ນບໍ່? ເອົາ ບໍ່ແມ່ນເນາະ ອາຍເດ້ນ້ອງ ລາວໄຫ້ເດ້ນີ້. ເອີຍ ອັນ ລາວເວົ້າຂໍໂທດເນາະ ອັນ ເປັນຫຍັງຄືໄຫ້ລູກ? ຮະ? ເປັນຫຍັງຄືໄຫ້? ເອີຍ ເນາະ ເວົ້າອັນເລື່ອງໝູ່ເລື່ອງນັ້ນມາແລ້ວໄຫ້ ພີ່ນ້ອງເອີຍ ນ້ອງເພິ່ນບັດນີ້. ໃຈເຢັນໆເນາະ ອັນລາວເວົ້າຂໍໂທດຫຼາຍໆເດີ ຖ້າວ່າລາວເວົ້າຖາມອີ່ຫຍັງເກີນໄປເນາະ ພີ່ນ້ອງເນາະ. ບອກລາວເວົ້າໄດ້ບໍ່? ເປັນຫຍັງຄືເພິ່ນໃຫ້ອັນເປັນ ເພິ່ນຈ້າງເຈົ້າແນວໃດລູກ? ຮະ? ເພິ່ນຈ້າງແບບໃດ? ເພິ່ນຈ້າງລ້ຽງງົວ? ເພິ່ນຈ້າງຄົນແລກ. ແລກເປັນລູກມັນຊີ້ບໍ່? ໂດຍ. ອໍ ແບບວ່າໄປລ້ຽງແລ້ວມັນໄດ້ລູກແລ້ວປັນກັນຊີ້ບໍ່? ໂດຍ. ເອົາ ນຶກວ່າເພິ່ນເອົາໃຫ້ເປັນມື້ ມື້ລະ 10 ພັນ 20 ພັນ ມື້ 50 ຊີ້ ບໍ່ແມ່ນບໍ່? ບໍ່. ອໍ ໄດ້ຈັກໂຕແລ້ວເຈົ້າລ້ຽງງົວ? ສອງ. ກໍໄດ້ສອງໂຕ. ໂດຍ. ມີແຕ່ເຮັດວຽກໂຕດຽວນີ້ແຫຼະເຈົ້າເນາະ. ເຄີຍເຂົ້າໂຮງຮຽນບໍ່? ອໍ ບໍ່ໄດ້ເຄີຍເຂົ້າຈັກເທື່ອເລີຍ? ໂດຍ. ອ້າວ ກໍບໍ່ເປັນໜັງສືແຫຼະອັນນີ້ພີ່ນ້ອງເອີຍເນາະ. ໂດຍ. ອ່ານບໍ່ເປັນບໍ່ເຈົ້າ? ອ່ານບໍ່ໄດ້. ແມ່ນ. ໂທລະສັບມີບໍ່? ມີແຕ່ເຄື່ອງເກົ່າ. ມີແຕ່ເຄື່ອງເກົ່າ. ເຄື່ອງເກົ່າ. ອໍ ແບບວ່າຄົນສູບຢາ ລາວບໍ່ມີກິນ ບໍ່ມີເງິນ ຮັບ ອັນນ່າ ຊື້ຂອງໂທລະສັບເກົ່າເພິ່ນ. ໂດຍ. ຂາຍ 3 ແສນ 2 ແສນນີ້. ກໍເລີຍອັນເອົາເງິນຊື້ພໍໄດ້ດິນເນາະ. ໂດຍ. ຄືດິນໂທລະສັບເປັນບໍ່ຊະ? ໄດ້ຢູ່ບໍ່? ຮະ? ໄດ້ຢູ່. ດິນໄດ້ຢູ່. ພີ່ນ້ອງ ບໍ່ໄຫ້ ບໍ່ໄຫ້ເນາະ ບໍ່ເປັນຫຍັງ. ລາວເວົ້າພາປ້າລຸງຂຶ້ນມາເບິ່ງເຮືອນເນາະມື້ນີ້ ເພາະວ່າເຫັນປ້າລຸງເພິ່ນຖາມ ເພາະວ່າລາວເວົ້າມາຖ່າຍມື້ນັ້ນ ພໍ່ແມ່ເຈົ້າພາຂຶ້ນມາເບິ່ງເຮືອນ ແບບເພິ່ນບອກວ່າ ນີ້ນະເປັນໝ່ອງນອນເຈົ້າວ່າຊັ້ນ ກໍເລີຍບໍ່ຢາກເຊື່ອເນາະ ກໍເລີຍມື້ນີ້ໃຫ້ນ້ອງເພິ່ນພາຂຶ້ນມາເບິ່ງດີໆ. ເສື້ອຜ້າໜ້າແພຂອງນ້ອງເພິ່ນ ນອນແບບບໍ່ມີມຸ້ງເລີຍພີ່ນ້ອງ. ກະຍຸງບໍ່ຄົບບໍ່? ຍຸງນະ ຫຼາຍເລີຍຍຸງເນາະ. ຫຼາຍເລີຍ. ພີ່ນ້ອງເອີຍ ເນາະ ມັນນັບມື້ມັນຊິຫັກເດ້ເຮືອນນ້ອງເພິ່ນ ພີ່ນ້ອງ ນ້ອງລັງເນາະ ສະຫຼະອັງ ລໍ ລັງ ແມ່ນບໍ່? ມີສຽງຫົວແດ່ເດີພີ່ນ້ອງເດີ ຄລິບນີ້ພີ່ນ້ອງເນາະ. ອັນນີ້ທາງຕູ້ພໍ່ເພິ່ນບໍ່ ອັນນ່າ ຜູກແຂນອັນນັ້ນໃຫ້ ມັດໃຫ້ນີ້? ໂດຍ. ມັນກໍຊິຫຼຸດໄປເດີພີ່ນ້ອງເນາະ. ຂໍອະນຸຍາດເດີເບິ່ງ ນີ້ ອັນນີ້ມັນກໍຫັກແລ້ວນີ້ນ້ອງໆ ເນາະ. ເຈົ້າໄປນັ່ງຄັກແທ້ນີ້ມັນບໍ່ໄຫວ. ໂອ້ຍ ຂ້ອຍ ໂອ້ຍ ຢ້ານເດ້ເນາະ. ມັນຊິຫຼົ່ນເດ້ພີ່ນ້ອງເອີຍເນາະ. ໄປ ອັນ ອອກມາພີ້ກ່ອນ. ອຸ້ຍໆ ສຽງມັນລັ່ນ. ໂອ້ຍ ເນາະ. ອັນ ອອກມາພີ້ກ່ອນບາດນີ້ເນາະ. ເວລາກາງຄືນມາແລ້ວເຈົ້າເອົາຜ້າອັນນີ້ລົງບໍ່? ເອົາຜ້າອັນນີ້ລົງແມ່ນບໍ່? ໂດຍ. ເອີບ ໂອ້. ອໍ ລົງແບບນີ້. ນີ້ພີ່ນ້ອງເນາະ ນີ້ໝ່ອງນອນ ອັນນີ້ຂອງໝ່ອງພໍ່ແມ່ນອນທາງນີ້ເນາະ. ໂດຍ. ອັນນີ້ໝ່ອງພໍ່ແມ່ ອັນນີ້ຂອງນ້ອງເພິ່ນໄປ ຄ້າຍໆໄປນອນຢູ່ ຄ້າຍໆໄປນອນຢູ່ອັນ ເນາະ. ເອົາ ຂອບໃຈທາງນ້ອງງາມເພິ່ນຫຼາຍໆ ທີ່ພາເພິ່ນຂຶ້ນມາເນາະ ພີ່ນ້ອງ. ເອົາເນາະ ກະຊິບໍ່ຖາມນ້ອງເພິ່ນຫຼາຍເນາະ. ໝູ່ເຈົ້າມີຈັກຄົນນຳແຖວບ້ານນີ້ ມີຈັກຄົນ? ບໍ່ມີ ບໍ່ມີເລີຍ. ເອົາ ອັນເຮືອນໃກ້ໆນີ້ເດ້ຊະ ແມ່ນແບບ ເອົາ ບໍ່ອາຍ ບໍ່ອາຍເນາະ ບໍ່ອາຍ ພີ່ນ້ອງເອີຍ. ໂອເຄ ໂອເຄ ດຽວຊິບໍ່ຖາມ ບໍ່ຖາມເລື່ອງໝູ່ກໍໄດ້. ຢ້ານໝູ່ ອາຍໝູ່ ກໍເລີຍບໍ່ມີໝູ່ເນາະ. ເອົາ ຊັ້ນພີ່ນ້ອງເອີຍ ມື້ນີ້ກໍລະເວົ້າມາອັນຕາມຄຳຂໍຂອງອັນປ້າລຸງເພິ່ນເນາະ ເພິ່ນໃຫ້ມາຖ່າຍບ້ານເຈົ້າເນາະ. ອາຍບໍ່ ຕາບ່າວຂຶ້ນອັນມາຖ່າຍນີ້ ອາຍບໍ່? ບໍ່. ບໍ່ອາຍເນາະ. ໂດຍ. ຮ້າຍບໍ່? ບໍ່ເປັນຫຍັງບໍ່? ໃຫ້ຖ່າຍຢູ່ຕິເນາະ? ໂດຍ. ຖ່າຍໄດ້ເນາະ. ເຫັນກັນເລື້ອຍຢູ່ ກໍຊິອາຍກັນອີກຫຍັງເນາະ ບໍ່ອາຍກໍຢ່າເດີເນາະ. ແຕ່ວ່ານັ້ນພີ່ນ້ອງ ມາເພື່ອເພິ່ນມີຄົນຢາກຊ່ອຍເຈົ້າເນາະ ພໍໄດ້ໝ່ອງນອນໃໝ່ເດ້ພີ່ນ້ອງເນາະ. ເພາະວ່າ ໂອ້ ເຫັນໝ່ອງນອນແລ້ວກໍອັນນັ້ນນີ້ດີເນາະ. ມີລາອັນບຸນສິນກໍໄປຫຼິ້ນນຳໝູ່ຢູ່ບໍ່? ມີບຸນມີຫຍັງ? ບໍ່. ບໍ່ເຄີຍໄປບໍ່? ໂດຍ. ເຄີຍໄປໄກຮອດບໍ່ ອັນຕະຫຼາດເຊໂປນ ເຄີຍໄປບໍ່? ເຄີຍແຕ່ຢູ່ເຊໂປນ. ຢູ່ຕະຫຼາດເຊໂປນນີ້ ໄປຊື້ເຄື່ອງນີ້ໄປຢູ່ເນາະ. ໂດຍ. ແຖວສະຫວັນພຸ້ນເຄີຍໄປບໍ່? ບໍ່ເຄີຍ. ເນາະ ໄດ້ແຕ່ລ້ຽງງົວແຕ່ລະມື້ນ້ອງເພິ່ນ ພີ່ນ້ອງເອີຍ. ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເນາະ. ໃຊ້ໂທລະສັບເດ້ ມີບໍ່? ມີ ແຕ່ມັນເກົ່າແລ້ວ ແຕກ. ແຕກເບິດແລ້ວ? ໂດຍ. ໃສ່ເບິ່ງໄດ້ບໍ່? ໄດ້. ເບິ່ງຢູ່ຫັ້ນ. ນີ້ໂທລະສັບນ້ອງເພິ່ນ. ປາໂຕ ແຕກເບິດແລ້ວ. ໂດຍ. ເນາະ ຈະຊື້ແຕ່ເຫິງແລ້ວບໍ່ນີ້? ນະ ດົນນະ. ດົນແລ້ວ. ເບິ່ງ ແຕ່ວ່າຈັບເບິ່ງນີ້ ໂອ້ ຂໍອະນຸຍາດເດີພີ່ນ້ອງ ຜູ້ແຕກເບິດແລ້ວເນາະ. ຊື້ຂອງເກົ່າເພິ່ນບໍ່ນີ້? ໂດຍ. ເຈົ້າຊື້ເທົ່າໃດ? 300,000. ຊື້ 300,000. ຫຼິ້ນເຟສຫຼິ້ນຫຍັງກໍໄດ້ຢູ່ເນາະ? ໄດ້. ຫຼິ້ນເປັນເນາະ ເຈົ້າກໍເນາະ? ເຟສບໍ່ໄດ້. ເຟສບໍ່ໄດ້. ໂດຍ. ໄດ້ຫຼິ້ນຫຍັງໄດ້? ໄດ້ແຕ່ຕິກຕັອກ. ໄດ້ແຕ່ຕິກຕັອກຊື່ໆ. ໂດຍ. ເອົາ ສູ້ໆ ສູ້ໆ ພີ່ນ້ອງເອີຍເນາະ ບໍ່ໄຫ້ເດີ ບໍ່ໄຫ້. ເອົາ ລະບ່າວອັນມາຖາມເລື່ອງລາວສ່ຳນີ້ແຫຼະມື້ນີ້ເນາະ. ດຽວມື້ໜ້າຊິມາຫຼິ້ນນຳໃໝ່ອີກເດີ. ໂດຍ. ເນາະ ມີອັນລະບ່າວຊິນຳເງິນນຳກະໂຕເຈົ້າມີຈັກພັນ? ບໍ່ມີ. ບໍ່ມີເລີຍ? ໂດຍ. ບໍ່ມີຈັກພັນເລີຍ ກີບໜຶ່ງກໍບໍ່ມີບໍ່? ບໍ່ມີ ໝົດ. ໝົດແລ້ວ. ໝົດຊື້ ສະບູ ອັນສະບູອາບນ້ຳອີ່ຫຍັງເຈົ້າມີບໍ່? ມີຢູ່ບໍ່? ມີ ມີ ມີໜ້ອຍດຽວ. ພໍໄດ້ອັນຂາຍໜໍ່ໄມ້ເອົາເນາະ. ໂດຍ. ຂາຍໜໍ່ໄມ້ແຕ່ລະມື້ນີ້ໄດ້ຫຼາຍສຸດຈັກພັນ? 40. 40. ໂດຍ. ເຄີຍຮອດ ເຄີຍຂາຍໜໍ່ໄມ້ຮອດແສນບໍ່? ບໍ່ເຄີຍ. ບໍ່ໄດ້ຮອດແສນຈັກເທື່ອ? ໂດຍ. ພີ່ນ້ອງເນາະ ເພາະວ່າມັນອັນນ່າ ຫຼາຍຄົນຫາເນາະ. ໂດຍ. ໄດ້ກໍໄດ້ແຕ່ປະມານ 40 ພັນເນາະ. ໂດຍ. ເທື່ອແສນນີ້ບໍ່ເຄີຍມີເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ເອົາ ນ້ອງເພິ່ນກໍເສຍອາຍແດ່ໜ້ອຍໜຶ່ງເນາະ. ອັນຈັ່ງຊັ້ນ ລະບ່າວຊິເອົາເງິນໃຫ້ເດີ. ໂດຍ. ເອົາເງິນໃຫ້ໄວ້ຊື້ສະບູສະມັນ ໄວ້ຊື້ເຄື່ອງສຳອາງເຈົ້າແຫຼະເນາະ. ໂດຍ. ອາດຈະບໍ່ຫຼາຍ ແຕ່ວ່າລະບ່າວໃຫ້ 100,000 ເດີ. ໂດຍ. ຂອບໃຈເດີ. ເກັບໄວ້ເດີ. ດຽວໃຫ້ນ້ອງເພິ່ນອັນນັ້ນກ່ອນ ຊິມາຖາມນ້ອງເພິ່ນໃໝ່ເນາະ. ເວລາອັນບ່າວຈັນຖາມເລື່ອງໝູ່ນີ້ ນ້ອງເພິ່ນໄຫ້ໂລດເນາະ ຈັກເປັນຫຍັງເນາະ. ເປັນຫຍັງ ເປັນຫຍັງ ບອກໄດ້ບໍ່? ຄືໄຫ້? ໄດ້. ເປັນຫຍັງ? ເວົ້າເລື່ອງໝູ່ເປັນຫຍັງຄືໄຫ້? ອາຍ. ອາຍ? ໂດຍ. ອາຍໝູ່ແມ່ນບໍ່? ອາຍແບບ ໝູ່ອາຍເຮືອນອາຍຫຍັງ. ແບບວ່າເວົ້າເຖິງໝູ່ແຫຼະ ໝູ່ເຮືອນ ມີເຮືອນຫຼັງໃຫຍ່ຢູ່ເນາະ ສະບາຍ ເຮົາກໍເລີຍຕາມໃຈ ບາດນີ້ກໍເລີຍໃຫ້. ບໍ່ເປັນຫຍັງເນາະ ເຮົາເຮືອນຫຼັງນ້ອຍກະດຽວຄ່ອຍເກັບຄ່ອຍຫາເອົາເນາະ ສັກມື້ໜຶ່ງເຮົາກໍອາດຈະມີເນາະນ້ອງເນາະ. ໂດຍ ອາດຈະມີຄືໝູ່ເດີເນາະ. ບໍ່ໃຫ້ ບໍ່ໃຫ້. ດຽວລາວບ່າວຊິຖາມອີກຄຳນີ້ພໍແລ້ວບາດນີ້. ຖ້າເດີ ສົມມຸດເນາະ ລາວບ່າວຖາມເນາະ ໃຫ້ເຈົ້າເລືອກໄດ້ຢ່າງໜຶ່ງ ເຈົ້າຊິເລືອກຫຍັງໃນຊີວິດນີ້? ໃຫ້ເລືອກໄດ້ຢ່າງໜຶ່ງເນາະ ເຈົ້າຊິເລືອກຫຍັງ? ຢາກໄດ້ຫຍັງແຮງກວ່າໝູ່? ຊິຢາກໄດ້ເຮືອນ. ຢາກໄດ້ເຮືອນຢູ່. ໂດຍ. ເນາະ ເພາະວ່າເຫັນແມ່ລຳບາກເນາະ ເຫັນພໍ່ລຳບາກເນາະ ເຮືອນກະ ພີ່ນ້ອງ ເຮືອນຢູ່ພໍໄດ້ຊົນ ພໍບໍ່ໃຫ້ຝົນຕົກເນາະ. ໂດຍ. ເວລາຝົນຕົກໂລດມັນປຽກເນາະ ທ່ານເຈົ້າເນາະ. ອັນນີ້ຄືເຫັນເດ້ນີ້ ພີ່ນ້ອງເນາະ ດຽວເຫັນຮອດເດືອນຮອດດາວໃນກາງຄ່ຳກາງຄືນມາເນາະ. ເອົ້າ ບໍ່ໃຫ້ ບໍ່ໃຫ້ເນາະ. ໂອ້ຍ ພີ່ນ້ອງເອີຍ ດຽວມື້ໜ້າລາວບ່າວຊິມາດິນນຳໃໝ່ອີກເດີ. ໂດຍ. ຕັ້ງໃຈລ້ຽງງົວເນາະ ໃຫ້ມັນໄດ້ອອກແມ່ແຜ່ລູກຫຼາຍໆ. ໂດຍ. ດຽວຈັ່ງຂາຍເອົາເງິນມາເຮັດເຮືອນໃຫ້ແມ່ເນາະ. ໂດຍ. ເອົາ ຂອບໃຈເຈົ້າຫຼາຍໆເດີ ໃຫ້ເບິ່ງໝ່ອງນອນເດີມື້ນີ້ເນາະ. ເອົາ ໂດຍ ສະບາຍດີເດີເນາະ ສະບາຍດີ ໂອເຄເນາະ. ໂອ້ຍ ບໍ່ໃຫ້ ນ້ອງເພິ່ນໃຫ້ເດີພີ່ນ້ອງເອີຍ ເວົ້າຫຼາຍກໍໄດ້ເນາະ. ໄວ້ ໄວ້ເນາະ. ແຕ່ລະມື້ໄປລ້ຽງງົວໄປຈັກໂມງ? ໄປປະມານ 11 ໂມງ. 11 ໂມງເນາະ. ແລ້ວມາ ໄລ່ງົວມາຄອກຈັກໂມງບັດນີ້? 4 ໂມງ. 4 ໂມງແລງ. ໂດຍ. ອໍ ເນາະ ມື້ລ້ຽງຄູ່ມື້ເນາະ. ປ່ຽນ ມີຄົນປ່ຽນໄປລ້ຽງປ່ຽນບໍ່? ມີຄົນລ້ຽງປ່ຽນບໍ່? ແມ່ ແມ່ໄປປ່ຽນ ໂດຍ ບາງມື້. ສ່ວນຫຼາຍມີແຕ່ເຈົ້າໄປຜູ້ດຽວເນາະ. ເພາະວ່າມາແຕ່ລະເທື່ອບໍ່ຄ່ອຍເຫັນນ້ອງເພິ່ນເດ້ພີ່ນ້ອງເອີຍເນາະ. ເຫັນກັນຕັ້ງແຕ່ນ້ອຍໆພຸ້ນເນາະ. ໂດຍ. ເຈົ້າກັບອັນນ້ອງຫົວຫຍອງນີ້ ໃຜໃຫຍ່ກວ່າກັນ? ຂ້ອຍ. ເຈົ້າໃຫຍ່ກວ່າ. ກັບອັນ ລູກສາວຂ້ອຍ ຂ້ອຍແຫຼະ ລູກສາວເອົາຜົວຂ້ອຍແຫຼະ. ອໍ ອັນໝູ່ເຈົ້າ. ອໍ ອັນຜູ້ທີ່ເອົາຜົວນັ້ນສ່ຳກັນກັບເຈົ້າ. ອ້າວ ໂອເຄ ຊັ້ນ ບາຍບາຍເນາະ ມື້ນີ້ເດີເນາະ. ຂອບໃຈຫຼາຍໆ. ເກັບໄວ້ເດີເງິນເດີ. ເອົາໄວ້ຊື້ອັນສະບູສະມັນເດີ. ໂອເຄ ໄປເນາະ ລາວບ່າວໄປທາງອື່ນຕໍ່ກ່ອນ. ດຽວຊິມາຫານ້ອງເພິ່ນໃໝ່ອີກພີ່ນ້ອງເນາະ. ໂອ້ຍ ຖາມນ້ອງເພິ່ນຫຼາຍກະນ້ອງເພິ່ນໃຫ້ເດ້ເນາະ. ກະນ້ອງເພິ່ນກະທັງຢາກໃຫ້ແດ່ ແລ້ວກະທັງອາຍແດ່ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ເປັນເຮືອນຂອງນ້ອງເພິ່ນເນາະ ນ້ອງງາມ ພາຂຶ້ນໄປເບິ່ງມື້ນີ້ເນາະ. ເປັນນ້ອງສາວຂອງນ້ອງທິງເນາະ ຜູ້ທີ່ຍັງຢູ່ເຮືອນຫຼັງນີ້ກັບແມ່ພໍ່ ແລ້ວກະມີນ້ອງນ້ອຍອີກຜູ້ໜຶ່ງພີ່ນ້ອງເອີຍເນາະ ເປັນຜູ້ຍິງ ແລ້ວກະມີນ້ອງທັນຫັ້ນເນາະ. ນ້ອງທັນນີ້ໄດ້ໄປອາໄສຢູ່ນຳນ້ອງງາມພີ່ນ້ອງ ເພາະວ່າເຮືອນບໍ່ມີໝ່ອງນອນແລ້ວເນາະ. ໂອ້ຍເນາະ ໂພດໂພອີ່ຫຼີ ເຮືອນນ້ອງເພິ່ນກໍໄດ້ເນາະ. ສົມວ່ານ້ອງເພິ່ນໃຫ້ໄດ້ ເວົ້າເຖິງໝູ່ມານີ້ ເຫັນໝູ່ມີເຮືອນມີຊານຫຼັງໃຫຍ່ ມັນຄ້ອຍວ່າຊັ້ນນະ ມັນຕຳໃຈເນາະ ກໍເລີຍໃຫ້. ນີ້ພີ່ນ້ອງເອີຍເນາະ ຫັກມາແລ້ວ ຈັກມັນຊິຫຼົ່ນໃສ່ຫົວມື້ໃດນີ້. ນີ້ເນາະ ອັນນີ້ດັງອີ່ຫຍັງມັນຜຸເບິດແລ້ວ. ໂອ້ຍ ເອົ້າເນາະ ໂອເຄຊະພີ່ນ້ອງ ສຳລັບມື້ນີ້ ຄລິບນີ້ກໍທາງບ່າວຈັນຂໍໂຕກ່ອນເນາະ. ຝາກພໍ່ແມ່ພີ່ນ້ອງເນາະ ໃຫ້ກຳລັງໃຈໃຫ້ນ້ອງເພິ່ນເນາະ. ຖ້າເຫັນຄລິບນີ້ແລ້ວ ຢາກຊົດຢາກຊ່ວຍນ້ອງເພິ່ນແບບໃດ ກະຕິດຕໍ່ໄດ້ເດີພີ່ນ້ອງເດີເນາະ. ສຳລັບນ້ອງລັນເນາະ ນ້ອງລັງ ນ້ອງລັງເນາະ ນ້ອງລັງ ນ້ອງລັງ ນ້ອງທິງ ນ້ອງທັນ. ເອົ້າ ຂໍຈົບກ່ອນຄລິບນີ້ພີ່ນ້ອງ ເຈີກັນໃໝ່ ສະບາຍດີເດີເນາະ.